ສົມເດັດເຈົ້າມະຫາອຸປະລາດເພັດສະຫຼາດ ວີລະບຸລຸດຂອງຊາວລາວ ຜູ້ຊົງຈັດຕັ້ງລັດຖະບານລາວອິດສະຫຼະ ໃນການປົດແອກຈາກຝຣັ່ງເສດ ແລະ ລວມດິນແດນລາວທັງໝົດໃຫ້ກາຍເປັນອັນໜຶ່ງດຽວກັນ ໃນຊ່ວງຫຼັງສົງຄາມໂລກຄັ້ງທີສອງ. ພະອົງຊົງເປັນພະມະຫາອຸປະລາດພະອົງດຽວໃນປະຫວັດສາດ ໃນສະໄໝຍັງເປັນພະລາຊະອານາຈັກລາວ ແລະ ຊົງດຳລົງຕຳແໜ່ງນາຍົກລາວ ໃນປີ ຄ.ສ. 1945 ຫາປີ 1946. ແຖມພະອົງຊົງໄດ້ຮັບການນັບຖືຈາກຊາວລາວຢ່າງກວ້າງຂວາງຈົນເຖິງປັດຈຸບັນ. ນີ້ແມ່ນເລື່ອງລາວການເມືອງຂອງພະອົງ, ແຕ່ໃຜຈະຮູ້ເບື້ອງຫຼັງຂອງພະອົງ ລວມເຖິງຊີວິດຄອບຄົວຂອງລາວ ທີ່ເຈົ້າອາດບໍ່ເຄີຍຮູ້. ແລະ ໃນຄລິບນີ້ເຮົາຊ່ອງໃບຕະແຂກ ຈະພາທຸກຄົນໄປຮັບຊົມເບື້ອງຫຼັງຂອງພະເຈົ້າເພັດສະຫຼາດ ລັດຕະນະວົງສາ ທີ່ເຈົ້າອາດບໍ່ເຄີຍໄດ້ເຫັນ. ສ່ວນຈະມີເລື່ອງລາວເປັນແນວໃດກັນແດ່ນັ້ນ ກໍຢ່າລືມຝາກກົດຕິດຕາມ ແລ້ວກໍປຸ່ມ Subscribe. ຈາກນັ້ນເຮົາໄປຮັບຊົມຟັງພ້ອມກັນ ແລະ ກໍຄວນໂປດໃຊ້ວິຈາລະນະຍານການຊົມດ້ວຍ. ເຈົ້າມະຫາອຸປະລາດເພັດສະຫຼາດ ຖືເປັນບຸກຄົນສຳຄັນຂອງລາວໃນຊ່ວງສະຕະວັດທີ 20. ການຄົບຫາ ແລະ ການເຂົ້າເຖິງປະຊາຊົນ ເປັນຜົນສືບເນື່ອງມາຈາກອຸປະນິໄສສ່ວນຕົວຂອງພະອົງ ທີ່ມັກເຂົ້າພົບປະກັບປະຊາຊົນ. ພະອົງຮູ້ຈັກພູມິປະເທດໃນປະເທດລາວເປັນຢ່າງດີ ຈົນໄດ້ຮັບຂະໜານນາມວ່າ ບຸລຸດເຫຼັກແຫ່ງລາຊະອານາຈັກລາວ ໂດຍທ່ານມະຫາ ສີລາ ວີລະວົງ ນັກວິຊາການປະຫວັດສາດ, ນັກອັກສອນສາດ ແລະ ວັນນະຄະດີລາວ ໄດ້ບັນທຶກເລື່ອງລາວໜັງສື ເຈົ້າເພັດສະຫຼາດ ບຸລຸດເຫຼັກຢ່າງລະອຽດ ແລະ ເລົ່າເຖິງພະຊີວະປະຫວັດຂອງເຈົ້າເພັດສະຫຼາດ ວ່າພະອົງສືບເຊື້ອສາຍມາຈາກວົງກະສັດແຫ່ງນະຄອນລ້ານຊ້າງຫຼວງພະບາງ, ມີສັກຂອງເຈົ້າສັນເຈົ້າ ເປັນສັນລະດັບທີສີ່ ຕາມລຳດັບສັກສັນເຈົ້າ ໃນວົງກະສັດທີ່ມີຢູ່ຫ້າສັນ, ໂດຍສັນທີສີ່ທຽບເທົ່າກັບໝ່ອມລາຊະວົງຂອງໄທ. ພະອົງໄດ້ຮັບສະຖາປະນາໃຫ້ເປັນເຈົ້າມະຫາອຸປະລາດແຫ່ງນະຄອນຫຼວງພະບາງ, ເພາະລາຊະວົງຂອງພະອົງກໍໄດ້ຮັບຕຳແໜ່ງນີ້ມາແຕ່ບູຮານຫຼາຍຊົ່ວອາຍຸຄົນ. ເຈົ້າມະຫາອຸປະລາດເພັດສະຫຼາດ ເປັນໂອລົດອົງທີສາມຂອງເຈົ້າມະຫາອຸປະລາດບຸນຄົງ. ພະອົງປະສູດໃນວັນທີ 19 ເດືອນ 1 ໂດຍຄັ້ງໄວລຸ້ນ ພະອົງໄປສຶກສາໃນຝຣັ່ງເສດໃນປີ 1905. ທຸກຄັ້ງທີ່ໂຮງຮຽນປິດເທີມ, ພະອົງຈະຂ້າມໄປພັກທ່ອງທ່ຽວ ແລະ ພັກທີ່ອັງກິດ. ນອກຈາກນີ້ເຈົ້າເພັດສະຫຼາດຍັງເຄີຍອາໄສທີ່ບ້ານເຮືອນຂອງມິສເຕີ ແລນ ອາຈານສອນດາລາສາດ. ຈຸດນີ້ເອງທີ່ເປັນສ່ວນໜຶ່ງເຮັດໃຫ້ພະອົງສົນໃຈໃນເລື່ອງດາລາສາດ ລວມເຖິງໂຫລາສາດ. ພະອົງຈຶ່ງເປັນນັກຄົ້ນຄວ້າຫຼັກທາງໂຫລາສາດ, ເປັນບຸກຄົນທຳອິດ ແລະ ແຕ່ງຫຼັກຄຳນວນປະຕິທິນລາວ. ໃນດ້ານການເມືອງ, ເລີ່ມຈາກເຈົ້າມະຫາອຸປະລາດບຸນຄົງ ສະຫວັນນະຄົດລົງໃນປີ 1920, ເຈົ້າເພັດສະຫຼາດ ພະລາຊະໂອລົດອົງໂຕ ໄດ້ກ້າວຂຶ້ນເປັນມະຫາອຸປະລາດແຫ່ງລາຊະອານາຈັກຫຼວງພະບາງ, ເຊິ່ງຢູ່ພາຍໃຕ້ເງົາຂອງຝຣັ່ງເສດ. ເຈົ້າເພັດສະຫຼາດໄດ້ອະພິເສກສົມລົດກັບພະເສດຂິນີຂອງເຈົ້າມະຫາຊີວິດ ສີສະຫວ່າງວົງ, ເຊິ່ງຫຼາຍໆຄົນແນມວ່ານີ້ເປັນການສານສຳພັນຮອຍຮົ່ວຂອງສອງວັງ ຄືວັງຫຼວງ ແລະ ວັງໜ້າ. ຄວາມໝາຍຄືວ່າ ສາຍຂອງເຈົ້າເພັດສະຫຼາດຄວນຈະກ້າວຂຶ້ນເປັນພະມະຫາກະສັດຕັ້ງແຕ່ດົນນານແລ້ວ, ເພາະຕັ້ງແຕ່ເຈົ້າອຸ່ນແກ້ວໄດ້ກ້າວຂຶ້ນເປັນມະຫາອຸປະລາດ ໂດຍໄລຍະທຳອິດຍັງບໍ່ມີຫຍັງເກີດ, ແຕ່ກໍເຊັ່ນດຽວກັນກັບບັນຫາວັງໜ້າ ແລະ ວັງຫຼວງ, ເນື່ອງຈາກມີຫຼາຍຄັ້ງ ເວລາທີ່ພະມະຫາກະສັດສະຫວັນນະຄົດແລ້ວ, ຜູ້ສືບບັນລັງຕໍ່ມັກຈະເປັນພະອະນຸຊາ ຫຼື ພະໂອລົດ ທີ່ເຄີຍເປັນເຈົ້າມະຫາອຸປະລາດ, ເຮັດໃຫ້ໃນໄລຍະເວລາຕໍ່ມາຍິ່ງທະວີຄວາມຮຸນແຮງຈາກບັນຫາພາຍໃນ ແລະ ການຍາດແຍ່ງຂຶ້ນຄອງບັນລັງ. ແລະ ເມື່ອພະເຈົ້າສັກກະລິນສະເດັດສະຫວັນນະຄົດລົງໃນປີ 1904 ເຮັດໃຫ້ເຈົ້າຂາວຂຶ້ນຄອງລາດ ຫຼື ເຈົ້າມະຫາຊີວິດ ສີສະຫວ່າງວົງ, ໂດຍນັ້ນເປັນການຊີກໜ້າເຈົ້າມະຫາອຸປະລາດບຸນຄົງ ທີ່ບໍ່ມີໂອກາດໄດ້ກ້າວຂຶ້ນມາເປັນພະມະຫາກະສັດ. ແນວໃດກໍຕາມ, ເຈົ້າເພັດສະຫຼາດ ເຊິ່ງຕ້ອງການໃຫ້ປະເທດລາວມີອຳນາດເປັນຂອງຕົວເອງ, ດັ່ງນັ້ນໃນປີ 1945 ເຈົ້າເພັດສະຫຼາດໄດ້ທັກທ້ວງໃຫ້ເຈົ້າມະຫາຊີວິດ ສີສະຫວ່າງວົງ ໃຫ້ຊົງປະກາດເອກະລາດຈາກຝຣັ່ງເສດ, ແຕ່ວ່າພະອົງຊົງເຫັນວ່າປະເທດລາວຍັງບໍ່ພ້ອມໃນການປະກາດເອກະລາດ, ເນື່ອງຈາກປັດໄຈຫຼາຍໆຢ່າງ ເຮັດໃຫ້ເຈົ້າເພັດສະຫຼາດເດືອດຈັດ ແລະ ສັ່ງການປົດເຈົ້າມະຫາຊີວິດ ແລະ ສະຖາປະນາພະອົງເປັນຜູ້ນຳລັດຖະບານລາວອິດສະຫຼະ ແລະ ໄດ້ປົກຄອງປະເທດເປັນເວລາສັ້ນໆ ກ່ອນທີ່ຝຣັ່ງເສດຈະຍຶດຄືນພາຍຫຼັງ, ເຊິ່ງສົ່ງຜົນໃຫ້ພະອົງຕ້ອງອົບພະຍົບໄປຍັງປະເທດໄທ ແລະ ເມື່ອພາຍຫຼັງປະເທດລາວສາມາດປະກາດເອກະລາດຈາກຝຣັ່ງເສດ, ກໍໄດ້ມີການປະກາດຈັດຕັ້ງລັດຖະບານພະລາຊະອານາຈັກລາວຂຶ້ນມາ. ໃນໄລຍະນັ້ນ ມີຜູ້ນຳໃນລັດຖະບານ ຝ່າຍໜຶ່ງແມ່ນເຈົ້າບຸນອຸ້ມ ແລະ ເຈົ້າສຸວັນພູມມາ ແລະ ກໍຍັງມີເຈົ້ານອກວັງ ກໍແມ່ນເຈົ້າສຸພານຸວົງ, ເຊິ່ງແຕກຕ່າງຈາກສອງພະອົງ ເພາະພະອົງເປັນຝ່າຍຊ້າຍ. ເມື່ອພະອົງໄດ້ພົບກັບໂຮຈິມິນ ໂດຍທັງສາມພະອົງຕ່າງມີຄວາມຄິດທີ່ແຕກຕ່າງດຽວ, ໂດຍເຈົ້າບຸນອຸ້ມມີຄວາມຄິດຢາກແຍກຈຳປາສັກໃຫ້ພະອົງປົກຄອງເອງ, ສ່ວນເຈົ້າສຸວັນນະພູມມາກໍຕ້ອງການປົກຄອງລາວໃນຖານະນາຍົກ, ສ່ວນເຈົ້າສຸພານຸວົງຕ້ອງການປົດແອກລາວໃນຖານະພະປະມຸກ. ດັ່ງນັ້ນ, ໃນຊ່ວງຫຼັງການປະກາດເອກະລາດ ເຮັດໃຫ້ທັງສາມຝ່າຍ ຕ່າງໃຊ້ສັນຕິ ແລະ ຍຸດທະສາດໃນການສົບດຽວ, ຈົນເຮັດໃຫ້ເຈົ້າເພັດຊະລາດຊົງສິ້ນພະຊົນຈາກຄວາມຄຽດ ເພາະຄວາມແຕກແຍກໃນບ້ານເມືອງ. ເວລາໄລ່ເລ່ຍນັ້ນ, ເຈົ້າມະຫາຊີວິດ ສີສະຫວ່າງວົງ ກໍສິ້ນພະຊົນ ແລະ ໃຫ້ເຈົ້າມະຫາຊີວິດ ສີສະຫວ່າງວັດທະນາ ໄດ້ກ້າວຂຶ້ນບັນລັງແທນ. ສ່ວນທາງຄອບຄົວຂອງເຈົ້າເພັດຊະລາດ ກໍເປັນສິ່ງທີ່ໜ້າສົນໃຈຫຼາຍໃນປະຫວັດສາດ, ໂດຍຈະພົບວ່າ ເຈົ້າເພັດຊະລາດມີພະທິດາອົງໜຶ່ງທີ່ເຄີຍເຕີບໂຕໃນປະເທດໄທມາກ່ອນ ແລະ ໄດ້ສຶກສາຮ່ຳຮຽນຢູ່ໃນປະເທດໄທຕະຫຼອດ, ໂດຍເຈົ້າຍິງວັງໜານີ້ຊົງພະນາມວ່າເຈົ້າອະນຸລຸດເພັດຊະລາດ. ໂດຍເຈົ້າອະນຸລຸດເພັດຊະລາດ ປະສູດເມື່ອວັນທີ 22 ເດືອນ 12 ປີ 1943, ຊົງເປັນພະທິດາອົງທີສາມຂອງເຈົ້າເພັດຊະລາດ, ປະສູດແຕ່ນາງສິລິ ຜູ້ເປັນສາມັນຊົນຊາວວຽງຈັນ. ພາຍຫຼັງເຈົ້າເພັດຊະລາດ ຜູ້ເປັນພະບິດາສະຫວັນນະຄົດລົງໃນປີ 1959, ພະອົງໄດ້ສະເດັດມາຍັງປະເທດໄທ ໂດຍມອບອະພິພອນຍົງໄຊຍຸດ ພະຊາຍາອົງສຸດທ້າຍ ແລະ ໄດ້ເຂົ້າສຶກສາຈົນລະດັບປະລິນຍາຕີ ນະຄະນະແພດສາດ ສິລິລາຊະພະຍາບານ ມະຫາວິທະຍາໄລມະຫິດົນ ກ່ອນຈະສະເດັດພຳນັກຢູ່ສະຫະລັດ ແລະ ໄດ້ສົມລົດກັບເຈົ້າສະໜິດວົງ ຂັດຕິຍະລາດ ເຊິ່ງເປັນລູກພີ່ລູກນ້ອງຂອງພະອົງ ແລະ ໄດ້ເຂົ້າເຮັດວຽກເປັນອາຈານທີ່ໂຮງຮຽນແພດສາດຈອນຮອບກິນ ຈົນກະທັ່ງກະສຽນອາຍຸ. ໂດຍປັດຈຸບັນ ເຈົ້າອະນຸລຸດເພັດຊະລາດ ຊົງພຳນັກໃນເມືອງຄລາກເບີກ ລັດແມຣີແລນ ສະຫະລັດອາເມລິກາ. ຫຼັງຈາກການສະຫວັນນະຄົດຂອງພະບິດາແລ້ວ, ພະອົງໄດ້ຍ້າຍມາປະເທດໄທພ້ອມກັບພະມານດາລ້ຽງ ໝ່ອມອະພິພອນຍົງໄຊຍຸດ. ໂດຍເລື່ອງຂອງໄສຍະສາດ, ເຈົ້າເພັດຊະລາດສຳເລັດການສຶກສາຈາກຝຣັ່ງເສດ, ແຕ່ພະອົງມີຄວາມສົນໃຈເລິກເຊິ່ງໃນມໍລະດົກວັດທະນະທຳລາວ, ໂດຍສະເພາະຕຳນານພື້ນເມືອງ. ການຮຽນຮູ້ຂອງພະອົງໃຊ້ເວລາໃນການສຶກສາຄົ້ນຄວ້າຈາກຄຳພີໂບລານເກົ່າແກ່ ຈາກຄູບາອາຈານຊົງຄຸນວຸດທິ ແລະ ພະເຖລະຊັ້ນຜູ້ໃຫຍ່ ຕາມວັດວາອາຮາມຕ່າງໆ, ບໍ່ວ່າຈະເປັນວັດໜອງລຳຈັນ ທີ່ແຂວງຈຳປາສັກ ແລະ ວັດສຳຄັນໃນຫຼວງພະບາງ. ພະອົງສຶກສາອັກຂະລະບາລີສັນສະກິດ ແລະ ວິຊາອາຄົມຊັ້ນສູງ, ການລວບລວມຕຳລາ. ພະອົງບໍ່ພຽງແຕ່ການຮຽນຮູ້ດ້ວຍຕົວເອງ, ແຕ່ຍັງໄດ້ຊຳລະສະສາງ ແລະ ລວບລວມຕຳລາຕ່າງໆມາເປັນໝວດໝູ່, ບໍ່ວ່າຈະເປັນຕຳລາໂຫລາສາດ ຫຼື ການເບິ່ງດວງຊະຕາ, ຕຳລາຢາພື້ນເມືອງ ແລະ ຕຳລາຄາຖາອາຄົມຕ່າງໆ ເພື່ອບໍ່ໃຫ້ສູນເສຍຕາມການເວລາ ແລະ ວັດຖຸສັກສິດ. ເລົ່າລືກັນວ່າພະອົງມີຄວາມຊ່ຽວຊານໃນການສ້າງ ແລະ ການປຸກເສກດາບປະຈຳພະອົງ ແລະ ຂອງຂັງຕ່າງໆ, ເຊື່ອວ່າໄດ້ຜ່ານການລົງອັກຂະລະ ແລະ ບໍລິກຳຄາຖາດ້ວຍພະອົງເອງ, ເຮັດໃຫ້ມີຄວາມຂັງສັກສິດ. ນອກນີ້, ໜຶ່ງໃນເຫດການທີ່ເລົ່າສືບຕໍ່ກັນມາຈົນກາຍເປັນຕຳນານທີ່ສະແດງເຖິງບາລະມີ ແລະ ວິຊາອາຄົມຂອງພະອົງ ແມ່ນເຫດການປາບແຂ້ຮ້າຍ. ເຫດການຕາມການບອກເລົ່າໃນຊ່ວງທີ່ພະອົງສະເດັດໄປກວດລາຊະການ ຫຼືວ່າຢ້ຽມຢາມປະຊາຊົນ. ບາງຕຳນານວ່າຢູ່ແຖວວຽງຈັນ ຫຼື ແຄມນ້ຳຂອງ ໄດ້ມີແຂ້ຮ້າຍໂຕໜຶ່ງອອກອາລະວາດກັດກິນຊາວບ້ານ ແລະ ສ້າງຄວາມຢ້ານກົວໃຫ້ແກ່ປະຊາຊົນ ຈົນບໍ່ມີໃຜສາມາດຈັດການກັບມັນໄດ້ໂດຍການປາບ. ແທນທີ່ເຈົ້າເພັດຊະລາດຈະໃຊ້ປືນ ຫຼືວ່າອາວຸດທີ່ທັນສະໄໝໃນການຂ້າສັດ, ເຈົ້າເພັດຊະລາດໄດ້ໃຊ້ອຳນາດຈິດ ແລະ ວິຊາມົນດຳ. ເລົ່າກັນວ່າພະອົງໄດ້ນັ່ງສະມາທິ ບໍລິກຳຄາຖາ ຫຼືວ່າໃຊ້ດາບ ຈົນສາມາດສະກົດຈິດແຂ້ໃຫ້ສະຫງົບລົງໄດ້ ແລະ ແຂ້ດຸຮ້າຍໄດ້ຍອມຈຳນົນ ໂດຍທີ່ພະອົງບໍ່ຕ້ອງອອກແຮງຕໍ່ສູ້ເລີຍ. ເຫດການນີ້ໄດ້ສ້າງຄວາມສັດທາ ແລະ ຢືນຢັນເຖິງຄວາມສັກສິດຂອງພະອົງໃນສາຍຕາຂອງປະຊາຊົນ ວ່າພະອົງແມ່ນຜູ້ມີບຸນຍາທິການຢ່າງແທ້ຈິງ. ແລະ ທີ່ສຳຄັນ, ເຈົ້າເພັດຊະລາດຖືກນຳມາສ້າງເປັນຕົວເອກໃນເລື່ອງເພັດພະອຸລະ ໃນບົດລະພິນ ໄພວັນ ພານຈອມເວດມົນຜູ້ມີປະສົບການສູງ. ໂດຍເພັດພະອຸລະເປັນນະວະນິຍາຍແນວປະຈົນໄພທີ່ມີຂະໜາດຄວາມຍາວຫຼາຍທີ່ສຸດໃນປະເທດໄທ ແລະ ນັບໄດ້ວ່າເປັນນະວະນິຍາຍທີ່ມີຄວາມຍາວຫຼາຍທີ່ສຸດໃນໂລກ. ແລະ ໂດຍຄວາມນິໄສຂອງເຈົ້າເພັດຊະລາດ ມັກທ່ຽວປ່າ, ມັກປະຈົນໄພແບບແນວແປກໆຕາມປ່າເຂົາ, ເພາະຜູ້ຄົນເຊື່ອວ່າພະອົງຊົງມີວິຊາໜັງໜຽວ, ລ່ອງຫົນ, ຫາຍຕົວໄດ້. ວັດຖຸມົງຄົນຂອງພະອົງຈຶ່ງເປັນທີ່ສະແຫວງຫາ, ໂດຍເຊື່ອກັນວ່າສາມາດປ້ອງກັນສິ່ງທີ່ແນມບໍ່ເຫັນ ແລະ ສັດຮ້າຍຕ່າງໆໄດ້ຢ່າງສັກສິດ. ດັ່ງນັ້ນ, ໃນຕາມບ້ານເຮືອນ ເຮົາມັກເຫັນຍັນຂອງເຈົ້າເພັດຊະລາດຕິດຢູ່ທາງໜ້າເຮືອນ ແລະ ປັດຈຸບັນກໍຍັງເຊື່ອວ່າຍັນຂອງພະອົງກໍຍັງມີຢູ່. ແມ້ວ່າເຈົ້າເພັດຊະລາດຈະຈາກເຮົາໄປແລ້ວ ເມື່ອວັນທີ 14 ເດືອນ 10 ປີ 1959 ທີ່ວັງຊຽງແກ້ວ, ສາເຫດມາຈາກເສັ້ນໂລຫິດໃນສະໝອງແຕກ. ແຕ່ເລື່ອງລາວໃນອະດີດ, ຜົນງານ ແລະ ຊີວະປະຫວັດ, ລວມເຖິງເບື້ອງໜ້າເບື້ອງຫຼັງຂອງບຸລຸດເຫຼັກຜູ້ນີ້ ກໍຍັງມີການກ່າວເຖິງ. ບໍ່ວ່າເວລາຈະຜ່ານໄປດົນປານໃດ, ເຈົ້າເພັດຊະລາດຄືໜຶ່ງຜູ້ຖືກແນມວ່າເປັນຜູ້ລິເລີ່ມໃນການປະກາດເອກະລາດຈາກຝຣັ່ງເສດ, ແມ້ວ່າໃນຊ່ວງຂອງພະອົງບໍ່ສາມາດປະກາດໄດ້ຢ່າງອິດສະຫຼະກໍຕາມ. ແລະ ສົ່ງຕໍ່ໃຫ້ເຈົ້າສຸພານຸວົງ ໃນການຮັກສາອຸດົມການຂອງພະອົງ. ເພັດຊະລາດຍັງຖືກໃຊ້ມາເປັນຕົວອັກສອນຂອງຟອນທີ່ມີຊື່ວ່າ ຟອນເພັດຊະລາດ ທີ່ເຮົາຈະເຫັນດຽວໃນການໃຊ້ຄອມພິວເຕີໃນໂປຣແກຣມ Microsoft ນັ້ນເອງ.